ມາແລ້ວ. ຄົນລາວສິ່ງທີ່ຂາດບໍ່ໄດ້ຄືເຂົ້າໜຽວ ເຂົ້າໜຽວຮ້ອນໆ ແຕ່ວ່າມາກໍຕ້ອງໄດ້ເປົ່າ ບໍ່ຊັ້ນມັນຮ້ອນໂພດ. ດຽວເຮົາຂຶ້ນໄປຢ້ຽມນ້ອງທີ່ອີກມື້ໃໝ່ ຕຽມວາງແຜນກັບເດ້ພີ່ນ້ອງບັດນີ້. ຕອນນີ້ເຮົາຢູ່ຕຶກໃໝ່. ຢູ່ໂຮງໝໍນີ້ ປ້າ ລົດຫຼາຍແທ້ຫຼາຍວ່າພີ່ນ້ອງ ຫຼາຍ ຫຼາຍແຮງອີ່ຫຼີ. ພຸ້ນລະ ຢູ່ຊັ້ນ 2 ຕຶກເດັກເນາະ. ຢູ່ນີ້ກໍຈະມີ ຫຼັງນີ້ເພິ່ນເອີ້ນເປັນໂຮງໝໍມິດຕະພາບ ທາງພຸ້ນແມ່ນໂຮງໝໍເດັກ ຢູ່ແປະກັນ. ດຽວເຈີກັນຢູ່ພຸ້ນເລີຍ. ໂອ້ ເຮັດຫຍັງຢູ່? ເຮັດຫຍັງຢູ່ເນາະ? ຮະ? ເຮັດຫຍັງຢູ່? ໂອ້ ເບິ່ງທາງຫຼັງນີ້ ເບິ່ງດູ ເອົາດູ ຄົນຫຍັງລະມີອອງຄືຕົວເຕົ້າເລີຍເວີຍ ເນາະ. ກິນຢາແລ້ວບໍ່? ກິນແລ້ວ. ຖາມພໍ່ເຖົ້າວ່າແນວໃດເກາະ? ເອີ ສຳພາດພໍ່ເຖົ້າວ່າແນວໃດ? ພໍ່ເຖົ້າ ພໍ່ເຖົ້າຄິດຮອດເມຍບໍ່ ວະ? ແມ່ນໃຜບອກໃຫ້ລູກສຳພາດລາວ? ຮະ? ບອກ ເຈົ້າ ຂ້ອຍບໍ່ໄດ້ບອກໃຫ້ຖາມວ່າລາວຄິດຮອດເມຍ. ລາວມີເມຍຈັກຄົນ? ຮະ? ສອງຄົນ. ໂອ້ ມີເມຍສອງຄົນພຸ້ນ. ເອີ ເອົາ ມາ ເອົາ ບ່າວສຸກຈັບຕົວນີ້ກ່ອນ. ເດີ ມັດແຂນເອົາກ່ອນເດີ ມັດແຂນເອົາກ່ອນ. ຂ້ອຍມັດນີ້ແຮງດີໄວ ເອີ ເນາະ ຂ້ອຍມັດແຂນແຮງດີໄວ. ມາ ມັດແຂນເອົາລູກທິກ່ອນພີ່ນ້ອງ ໃຫ້ເພິ່ນຫາຍດີ ເມືອໄດ້ບາດນີ້ໄດ໋. ເອົາ ພໍ່ເຖົ້າຖືໄວ້ກ່ອນ ມາລູກມາ ເອົາແຂນນີ້ມາ ຫາຍກວດດີ ຫາຍກວດດີ ດີກວ່າເກົ່າເດີ ແຕ່ນີ້ຕໍ່ໄປ ຂໍໃຫ້ເຈົ້າຫາຍເຈັບ ຫາຍໄຂ້ ຫາຍພະຍາດໂລຄາ. ມື້ອື່ນກໍຊິໄດ້ເມືອ ແລ້ວກໍໃຫ້ເກົ້າຂວັນວ່ານອນເມືອໄດ໋ ບໍ່ໄດ້ຢູ່ນີ້ໄດ໋ເດີ ເມືອຢູ່ເຮືອນຢູ່ຊານ ຢູ່ນຳພໍ່ນຳແມ່ ຢູ່ນຳອ້າຍນຳນ້ອງ ໃຫ້ດີໃຫ້ເຊົາ ເຈັບໄຂ້ກໍໄດ້ ຈັ່ງໄດ້ໄປໂຮງຮຽນໄວໆ. ເອີ ເມືອຫາພໍ່ຫາແມ່ຢູ່ພຸ້ນແລ້ວ ອ້າຍຫານ້ອງຢູ່ພຸ້ນແລ້ວ ເມືອແລ້ວກໍໃຫ້ເຖົ້າເຮັດຕົ້ມໄກ່ມັດແຂນ ກິນບໍ່ໄດ້ກໍຢ່າມັນ ມັດແຂນເດີ ໃຫ້ສ່ວງໃຫ້ເຊົາ ໃຫ້ດີໄວໆ ຫາຍປິ້ງ ມື້ນີ້ ນີ້ ເອົາ ໃຫຍ່ສູງ ໃຫຍ່ສູງ ລູກ ເອົາລູກ ເອີ ມື້ນີ້ພີ່ນ້ອງເອີຍ ກໍມາມັດແຂນເອົາລູກທິ ໃຫ້ເພິ່ນຫາຍເຈັບຫາຍໄຂ້ ຫາຍພະຍາດໂລຄາ. ແຕ່ນີ້ຕໍ່ໄປກະເປັນ ປ່ຽນພໍ່ປ່ຽນແມ່ໄດ້ເດີບັດນີ້ເດີ ບໍ່ເຈັບບໍ່ໄຂ້ແລ້ວບັດນີ້ ຖ່າຍພໍ່ຖ່າຍແມ່ແລ້ວໄດ໋ບັດນີ້ ເປັນລູກພໍ່ຕຽງແລ້ວໄດ໋ບັດນີ້ໄດ໋. ມີແຕ່ໃຫຍ່ແຕ່ສູງແລ້ວບາດນີ້ ຕຸ້ຍພີ້ຂຶ້ນແຫຼະ. ເອົາ ພີ່ນ້ອງເອີຍ ກະຄັນຊິວ່າໜ້ອຍໜຶ່ງກໍເວົ້າຕາມຄວາມເຊື່ອເນາະ ຕາມທີ່ບ່າວຕຽງຄຳເຊື່ອ ຄືລູກບ່າວຕຽງນີ້ລ້ຽງຍາກ ຍາກ ບາງເທື່ອລະແມ່ນໄປໃໝ່ ໄປອັນ ເອີ້ນວ່າມັດແຂນເປັນລູກ ເປັນລູກຮັກຂອງຜູ້ອື່ນຫັ້ນນະ ແລ້ວກໍຊິບໍ່ເຈັບບໍ່ໄຂ້ບໍ່ຫຍັງເລີຍນະ. ມື້ນີ້ກໍເລີຍມາມັດແຂນເອົາລູກທິໃຫ້ເພິ່ນຫາຍຈາກພະຍາດໂລຄາຕ່າງໆ ມີແຕ່ໃຫຍ່ແຕ່ສູງລະບາດນີ້ຮະ ເນາະ ແລ່ນດອງໆໄປໂຮງຮຽນເລີຍແຫຼະເນາະ. ໂດຍ. ເອົາ ພີ່ນ້ອງ ດຽວເຮົາກະ ກຽມລະພີ່ນ້ອງເອີຍ ຈັກໜ້ອຍກໍຊິໄດ້ອອກເມືອແລ້ວ ທັງພໍ່ທັງພໍ່ເຖົ້າເນາະ ພໍ່ເຖົ້າເນາະ ມາແມ່ນຮອດເດືອນແລ້ວບໍ່? ຍັງ ແຕ່ຮອດແລ້ວ ຕັ້ງແຕ່ອອກຈາກເຮືອນມາ ອອກຈາກບ້ານ ປີ 27 ນີ້ວັນທີເທົ່າໃດ? ວັນທີ 20 ເອົາ ມາ ພໍດີຢູ່ນີ້ ມາ ວັນນີ້ກໍວັນທີ 2 ໄດ້ມາວຽງ ສອງວັນທີ ເອົາ ເທື່ອນີ້ອາດຈະເປັນການ 8 ອອກບ້ານເນາະ ເປັນການອອກບ້ານເທື່ອແລກ 34 25 ມື້ ພີ່ນ້ອງ ພໍ່ເຖົ້າ ດຽວຊິຖາມພໍ່ເຖົ້າຕື່ມ ຫຼານເພິ່ນສຳພາດແລ້ວ ບັດນີ້ເຮົາສຳພາດບັດນີ້ ປົກກະຕິພໍ່ເຖົ້າກໍໄດ້ອອກຈາກບ້ານຈາກເຮືອນຢູ່ບໍ່? ອອກມາໄກ ໄກແບບຊີ້ບໍ່ໄດ້ອອກເລີຍ? ບໍ່ໄດ້ອອກເລີຍ. ໄປໄກສຸດຮອດໃສ? ທ່າແຂກ. ອໍ ຮອດທ່າແຂກ ຮອດທ່າແຂກນີ້ໄປເຮັດຫຍັງສ່ວນຫຼາຍ? ໄປນຳລູກນຳຫຼານຄືນີ້ແຫຼະເບີ. ບໍ່ໄດ້ໄປຫຼິ້ນບຸນທາດຈັກເທື່ອ? ບໍ່. ເຫັນນ້ຳຂອງແລ້ວເນາະ? ເຫັນແລ້ວ ຂ້າມກໍຂ້າມແລ້ວ ຂ້າມແລ້ວເນາະ ຂ້າມໄປນະຄອນບໍ່? ນະຄອນພະນົມ. ເອົາເອື້ອຍໄປກວດ. ຄັນບໍ່ແມ່ນໂຮງໝໍກໍຊິບໍ່ເຫັນຮອດນະຄອນແມ່ນບໍ່? ບໍ່ເຫັນເລີຍ. ວຽງຈັນກໍຄືກັນ. ໂອ້ຍ ນັ້ນແຮ່ງໄກ ຍິນຢູ່ຕະກີ້. ວຽງຈັນ ວຽງຈັນບໍ່ເຫັນເທື່ອ. ມານີ້ກໍມານັ່ງຢູ່ປານໄປຊາຢັນແຕ່ລົດເດ້. ບັດມື້ຊິເມືອ ຊິພາແລ່ນໄປເບິ່ງປະຕູໄຊເດ້. ໂດຍ. ໃຫ້ເຫັນສາກ່ອນ. ແມ່ນ. ບໍ່ທັນໄດ້ລົງຫຼິ້ນກໍໃຫ້ເຫັນສາກ່ອນ. ແມ່ນ. ເນາະ ພໍ່ໄດ້ໄປໄກຮອດໃສ? ອ້າຍກຽດໄປໄກຮອດໃສ? ຮອດທ່າແຂກຄືດຽວ. ຮອດແຕ່ທ່າແຂກຄືກັນ. ເພື່ອຈະໄດ້ອອກຈາກບ້ານເນາະ. ນີ້ກໍບໍ່ໄປ ນັ້ນກໍບໍ່ໄປ ໂຮງໝໍກໍໄປເລີຍ. ໄປຫຼິ້ນແລ້ວ ແລ້ວໄປ. ເວົ້າເລື່ອງເສດຖະກິດຄອບຄົວເນາະ. ແມ່ນ. ຄັນຊິອອກໄປທາງໃດກໍມາວຽງຈັນນີ້ບໍ່ຕ່ຳກວ່າ 5 ລ້ານເດ້ພີ່ນ້ອງ. 5 ລ້ານກໍບໍ່ພໍແລ້ວ. ເຮັດແນວໃດແທ້ເຮົາ ເຄື່ອງເຮົາຊິເບິດຢູ່ບໍ່? ນັ່ງຫຼັງເມືອກໍໄດ້ບໍ່ລູກ? ໄດ້ເນາະ ມັນຈັ່ງຕາກລົມເຢັນໆ ແລ້ວໄປແວ່ ຢາກແວ່ບໍ່? ຢາກແວ່ອັນປະຕູໄຊບໍ່? ຢາກ. ຢາກເຫັນບໍ່? ຢາກເຫັນ ແລ້ວບໍ່ຢາກລົງໄປ ມັນຍັງຍ່າງບໍ່ໄດ້. ຄັນຊື້ລໍ້ຫັ້ນກະຍູ້ເອົາ. ເອົາບໍ່? ຊື້ລໍ້ແລ້ວຍູ້ເອົາບໍ່? ລໍ້ເຂັນຫັ້ນນະ ນັ່ງຢູ່ລໍ້ແລ້ວຍູ້ໄປເບິ່ງເອົາບໍ່? ຮະ? ຄອຍເບິ່ງໃນລົດ. ຄອຍເບິ່ງໃນລົດເອົາເນາະ ຄອຍເບິ່ງໃນລົດແລ້ວກໍຖ່າຍຮູບເນາະ. ໂດຍ. ແລ້ວກໍເມືອເວົ້າອ້າງໝູ່ເດີ ກັນເຫັນລະໄດ໋ວຽງຈັນນັ້ນວ່າຊີ້ເດີ. ຈັກໜ້ອຍອີ່ຫຼ້າດີກ່ອນ ແລ້ວພໍ່ຕຽງຈັ່ງພາມາເນາະລູກເນາະ. ໂດຍ. ຜ່າຕັດກະດູກ ມື້ຜ່າຕັດກະດູກກ່ອນ ຜ່າຕັດແລ້ວດີແລ້ວ ແລ້ວຈັ່ງໄປ ພໍ່ຕຽງພາໄປນະຄອນພະນົມອີກ ໄປໄທອີກເນາະ. ແຕ່ວ່າໄດ້ຈ້າງລົດອອກມາຈາກບ້ານເຈົ້າໄດ້ ຂີ້ຄ້ານເຂົ້າ ຂີ້ຄ້ານໄດ້ເຂົ້າໄປບ້ານເຈົ້າຫະ ມັນຂີ້ຝຸ່ນຫຼາຍໂພດເນາະ. ຂີ້ຝຸ່ນຫຼາຍສ່ຳໃດບ້ານລຸງຫະ? ຫຼາຍ ຫຼາຍແຮງ. ໂດຍ. ເອົາ ມັດແຂນໃຫ້ເພິ່ນແລ້ວ ມື້ນີ້ກໍໄດ້ ເອົາຝາກ ຮະ ອັນໃດລູກ? ອັນນີ້ຄູບາມັດໃຫ້. ອີກເສັ້ນໜຶ່ງເດ? ສອງເສັ້ນນີ້ຄູບາ ອັນນີ້ໃຜກໍບໍ່ຮູ້ ໃຜກໍບໍ່ຮູ້. ລາວຊື່ຫ່ວງ ລາວຊື່ຫ່ວງ. ເອົາ ລາວຢູ່ວັງວຽງ ລາວຢູ່ວັງວຽງ. ອໍ ເພິ່ນໂທຫາຢູ່ ທ່ານໝໍເພິ່ນໂທຫາ ແລ້ວເພິ່ນກໍເຂົ້າມາ. ເດ້ ຫຼາຍຄົນມັດແຂນ. ໂອ້ ອັນນີ້ຍັງໃສ່ຢາຫວາ ຄືວ່າເຂັມລັອກຍັງໃສ່ຢູ່? ໝໍເຂົາບໍ່ຖອດໃຫ້ນະ. ແມ່ນຫວາ? ໂອ້ ມີແຕ່ບອກເພິ່ນເລີຍມື້ນີ້ນະ ໃຫ້ຖອດເລີຍ. ມື້ອື່ນຂອບເພິ່ນເລີຍ ມີແນວໃດລະ ຕອນແລງເຮົາມາລະ ໃຫ້ເຮົາຮູ້ເດີ ມື້ແລງເຮົາເຂົ້າມາຕື່ມ. ບາດນີ້ສອດປະຕູໄຊເນາະ. ເອົ້າ ປະຕູໄຊອີກວະນີ້. ແມ່ນ. ເສັ້ນປະຕູໄຊ. ເຫັນບໍ່ ໄອ້ນ້ຳ ປະຕູໄຊ? ໄອ້ນ້ຳເຄີຍມາບໍ່ປະຕູໄຊ? ເຄີຍບໍ່? ອັນທີ່ເຮົາໄປເມື່ອຄືນນີ້ບໍ? ແມ່ນ. ເຄີຍ. ນີ້ໜ້າມັນເປັນຫຍັງ? ເຫັນບໍ່? ເຫັນບໍ່? ເຮົາມາຖ່າຍຮູບເມື່ອຄືນນີ້. ເຫັນປະຕູໄຊບໍ່ລູກ? ຢາກຂຶ້ນບໍ່? ຄ່ອຍປະ ກາຍປະ ກາຍໄປ ອັນນັ້ນກໍມາທາງນີ້. ປະຕູໄຊ. ເຮົາເດີນທາງໄປໃສ? ເອົ້າ ມາຮອດແລ້ວພີ່ນ້ອງ ຫໍພິພິທະພັນສິລະປະລາວ ຫໍພິພິທະພັນສິລະປະລາວເນາະ. ໄອ້ນ້ຳ ໄອ້ນ້ຳ ໄອ້ນ້ຳຊິເຂົ້າໄປເບິ່ງເດີ. ອັນນີ້ບ່ອນຈອດລົດຊື່ໆລູກ ອັນນີ້ບ່ອນຈອດລົດຊື່ໆ. ແມ່ນ. ຄືບໍ່ກິນເຂົ້ານະ. ວ່າ ນີ້ ບ່າວສຸກຊິທ່ານີ້ແມ່ນບໍ່? ບ່າວສຸກທ່ານີ້ ຫາກໍມາເທື່ອກ່ອນ ບ່າວສຸກກໍໄດ້. ນີ້ ອາທິດກ່ອນບໍ່? ອາທິດ ວ່າງອາທິດສອງອາທິດນີ້ເນາະ. ອັນນີ້ກໍຈະເຄື່ອງນັກຮຽນທີ່ຈະເອົາໄປໃຫ້ນ້ອງໆນັກຮຽນເນາະ ແລ້ວກໍອັນນີ້ຊຸດໂຊລາເຊວຫ້າຊຸດເນາະ ຈະເອົາໄປແຈກຢາຍອີກຄັ້ງໜຶ່ງພີ່ນ້ອງ. ດຽວເຮົາເຂົ້າໄປເບິ່ງຫໍພິພິທະພັນສິລະປະລາວເນາະ ຄືຄົນມາຫຼາຍແຮງ. ເບິ່ງ ສັງເກດເບິ່ງລົດເມນີ້ນະ ໂອ້ຍ ຫຼາຍ ຫຼາຍແທ້ຫຼາຍວ່າ. ເອົາ ດຽວເຮົາຍ່າງເຂົ້າໄປພຸ້ນ ໄປຊື້ຕົ໋ວຈັກໜ້ອຍໜຶ່ງ. ເອົາ ພາແມ່ລູກເພິ່ນມາເລາະວຽງຈັນມື້ທີສອງພີ່ນ້ອງ. ກະບໍ່ໄດ້ມີກິດຈະກຳອີ່ຫຍັງຫຼາຍ ບ່າວຕຽງຄຳກະອາດຈະເຮັດໃຫ້ເຫັນເປັນຄລິບອັນດຽວເລີຍເນາະ ກັບການມາທ່ຽວນະຄອນຫຼວງວຽງຈັນໃນຄັ້ງນີ້ກໍໄດ້. ຍ່າງເອົາ ຕອນນີ້ຫາງສຽງເຮົາໄດ້ນຳນ້ອງເດ້ ອັນດຽວເດ້ ສອງ ເນາະ ເນາະ ໄປ ຕິດ ຍ່າງເລີຍ ພີ່ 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 ເອີຍ ໂຊຫຼໍ່ແທ້ໃດ໋. ມາ ເອີ ໄກໆໜຶ່ງນີ້ ລູກເບິ່ງນີ້ ຍ່າງເບິ່ງເຂົາເຈົ້າອັນນັ້ນນະ. ແດດ ແດດ ເຂົ້າໃຈບໍ່? ແດດ ໄມ່ແດດ. ອີພໍ່ໄດ້ດຳເລີຍນະ. ອີພໍ່ມັກເນາະ ເທົ່ານີ້. ເບິ່ງເຂົາ ໃຫ້ຍ່າງລູກ ໃຫ້ມັກຍ່າງ ຄືເຂົາບໍ່ພໍ. ເຫັນບໍ່ ເຫັນບໍ່ ຫັ້ນເດ້ ເພິ່ນຍ່າງ ເພິ່ນຍ່າງມາຫັ້ນນະ. ໂອ້ ຢ່າເວົ້າຄືລູກເດ້. ຈັ່ງໃດ ລູກວ່າຈັ່ງໃດ? ໄປຫຼັກ 20 ຍ່າງ ຍ່າງກາຍເປັນບັກຫຼາຍໆ. ອອງບໍ່? ອອງບໍ່? ມາອອງພໍ່ມາ. ນີ້ ມາອອງ ຖ່າຍຮູບຟຣີ ແມ່ນຫວາ? ຖ່າຍຮູບຟຣີບໍ່ນີ້? ແມ່ນ. ເອົ້າ ຄືຖ່າຍຮູບຟຣີຊະ? ຫຶ? ເພິ່ນໃຫ້ ເພິ່ນມີໂປຫວາ? ຄູປອງຖ່າຍຮູບຟຣີ. ເອົາ ເປັນຫຍັງຈັ່ງຖ່າຍຮູບຟຣີ? ວ່າແມ່ດູ ວ່າແມ່ດູ. ອຸ້ຍ ທຳມະດາ ໄກໆນີ້ ນີ້ ຟຣີ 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 ຟຣີ. ນີ້ເຫັນບໍ່ ຄັກບໍ່? ໄອ້ນ້ຳຢາກສຳຜັດບໍ່? ຕະຫຼົງເດີ ໄອ້ນ້ຳວ່າລອຍນ້ຳເປັນ ເອົາມັນລົງໄປດູ. ເອົາ ຢາກສຳຜັດບໍ່? ໄປ ເຮັດ ລຸຍ. ໂອ້ ເສຍດາຍບໍ່ມີເບັດປານະ ເນາະ ຄັກໄດ໋. ມີລະ ເຫັນເນາະ ລົດ ໃຊ້ເບັດປາ ປີກັນບໍ່ມີເງິນ. ໄປ ກັບມາອີກຄັ້ງໜຶ່ງພີ່ນ້ອງເອີຍ ກັບຄອບຄົວມື້ນີ້. Tsunami Slayer. ນີ້ນ້ອງເດັກໆ ຮະ? ຄູປອງຖ່າຍຮູບຟຣີ ເອົາບໍ່? ເປັນແນວໃດ? ເອົາ ກະໄດ້ຮູບຟຣີເອີຍ ໄດ້ຮູບຟຣີ ນັກທ່ອງທ່ຽວ. ໄປ ຈັ່ງເຮົາພາຄອບຄົວມາອີກຄັ້ງໜຶ່ງ. ສະຖານທີ່ແຫ່ງນີ້ຄືມາແລ້ວຢາກກັບມາອີກພີ່ນ້ອງ. ນີ້ ເຖິງແລ້ວ. ມາກັບລູກໆທັງສີ່ຄົນ ສີ່ຄົນ ຫ້າຄົນ. ປີ້ຫຍັງ? ບໍ່ ເອົານັ້ນກໍໄດ້ ບໍ່ເປັນຫຍັງ ໄປໂລດ ໄປ. ໃສ່ເດ້ ຈຸດຖ່າຍຮູບຟຣີ ສອງ ນີ້ຖ່າຍໂລດ ຖ່າຍເບິ່ງນີ້ ຖ່າຍເບິ່ງນີ້ແຫຼະເນາະ ມາຖ່າຍຮູບມາ ນີ້. ເພິ່ນວ່າຢູ່ນີ້ບໍ່ມີຄູປອງກໍໄດ້ບໍ່? ໄດ້ ໄດ້ ສຳລັບໃບນ້ອຍມັນຈະຖ່າຍໃຫ້ຟຣີ ຖ້າແມ່ນຕົວໃຫຍ່ຖ້າອາດຊິຈະໄດ້ຊື້ເອົາ. ຖ່າຍລວມກ່ອນ ດຽວໃຫ້ເຮົາຖ່າຍຮູບກ່ອນພີ່ນ້ອງ. ນີ້ຄືບໍ່ແມ່ນໄມ້ ນີ້ ງາມດັ່ງວິຫານ. 主要是它的人口就相当于我们中国 ເພິ່ນປິດ 4 ໂມງເຄິ່ງ ເຂົ້າໃຈບໍ່? ຮະ? ອັນນີ້ເອົາໄວ້ສຳລັບທາງຄົນພິການ ແຕ່ຖ້າເຮົາພິການແຂນເດ້ຊະ? ພິການແຂນຍ່າງຂຶ້ນໄດ້. ຍິນດີຕ້ອນຮັບເຂົ້າສູ່ ຖາມທີ່ສຽງດັງ ເຂົາບອກວ່າຍັງໄດ້ຍິນສຽງ. ແມ່ ແມ່ກໍດີໃຈບໍ່ໄດ້ມາ. ໂອ້ ນີ້ວ່າທ່າ ຕອນນີ້ແຫຼະພີ່ນ້ອງເອີຍ ຈຸດທີ່ສວຍງາມແຮງເນາະພີ່ນ້ອງເນາະ. ນີ້ຄືສິລະປະຂອງຄົນລາວ ສີມືຂອງຄົນລາວພີ່ນ້ອງ ທີ່ເພິ່ນໄດ້ສ້າງຂຶ້ນມາແບບອະລັງການງານສ້າງຂະໜາດເລີຍ. ເພາະນີ້ຄືນະຄອນຫຼວງວຽງຈັນ ຖືວ່າເປັນສະຖານທີ່ທີ່ບ່າວຕຽງຄຳມາຄັ້ງໜຶ່ງແລ້ວ ຍັງຕ້ອງໄດ້ກັບມາອີກຄັ້ງທີສອງເນາະ. ຄິດວ່າຖ້າມີໂອກາດ ຄິດວ່າຍັງຈະກັບມາອີກຄັ້ງໜຶ່ງ ເພາະວ່າມັນງາມບໍ່ເບື່ອອີ່ຫຼີ. ນີ້ຄືຫໍພິພິທະພັນສິລະປະລາວ ຫໍພິພິທະພັນສິລະປະລາວ. ໄປ ໂອ້ ພວກເພິ່ນລົງໄປພຸ້ນລະ. ຕື່ນຕາຕື່ນໃຈ ຜູ້ສອງອ້າຍນ້ອງເພິ່ນແຍກລະ. ສອງອ້າຍນ້ອງນັ້ນແຍກລະ. ນີ້ເຂົ້າ ນີ້ຖ່າຍຮູບຢູ່ນີ້ກໍໄດ້ນີ້ ມາ ຖ່າຍໃຫ້. ຖ່າຍຮູບບໍ່? ຢາກເຂົາເຈົ້າ ໃຫ້ເຂົາເຈົ້າໄປເອງ. ສາມ ອ້າວ ນັ່ງນຳແມ່ໄວ້. ໜຶ່ງ ສອງ ພວດ. ເອົາ ຖ້າຈົບດີ. ໄດ້ ມຸມໃດກໍຢາກຖ່າຍເນາະ ງາມ ງາມແບບມາຕ້ອງ ຄັນຢາກໃຫ້ຄຸ້ມຕ້ອງເບິດມື້ນະ ຕ້ອງເລາະເບິ່ງ ຈິນຕະນາການເບິ່ງ ເພາະວ່າທຸກສິລະປະນີ້ແບບ ໂອ້ ສຸດຍອດເລີຍນະ. ສາມ ສອງ. ຕອນນີ້ກໍງາມແຮງພີ່ນ້ອງ ມາເບິ່ງນຳກັນ ອະລັງການງາມແຮງ. ວ້າວ ໂທ້. ແບບບໍ່ແມ່ນວ່າເຂົາເຈົ້ານັ້ນໃດ ເຂົາເຈົ້າໃຫ້ຈິນຕະນາການມັນເຫັນພາບມັນແບບຊີ້ຫັ້ນນະ ເຫັນນະ ເຫັນນະ. ບັນຍາກາດ ສິລະປະ ສີມືຂອງຄົນລາວເຮົາລ້ວນໆເລີຍ ຈາກເສດໄມ້ທີ່ວ່າຢູ່ປ່າ ທີ່ວ່າມີຄຸນຄ່າຢູ່ແລ້ວ ແຕ່ວ່າເວລາເອົາມາແກະສະຫຼັກ ແລ້ວເອົາມາຢູ່ຫໍວາງພິພິທະພັນແບບຊີ້ນີ້ ກໍຈະເພີ່ມມູນຄ່າຂຶ້ນເພີ່ມອີກຫຼາຍເລີຍເນາະ. ເຊິ່ງມູນຄ່າເຫຼົ່ານັ້ນກໍຄືມັນເປັນມູນຄ່າທາງດ້ານຈິນຕະນາການ ສີໄມ້ລາຍມືເນາະ ແລ້ວກໍສ້າງລາຍຮັບແບບບໍ່ມີວັນສິ້ນສຸດເນາະ. ຄືທຸກຄົນທີ່ເຂົ້າມາເບິ່ງນີ້ມີຄ່າໃຊ້ຈ່າຍ ຄົນລາວກໍ 120,000 ກີບເນາະ ເຊິ່ງມັນກິນໄດ້ຕະຫຼອດຫັ້ນນະ. ຖ້າວ່າເຮົາຂາຍເປັນແທ່ງເປັນອີ່ຫຍັງໄປແລ້ວ ແລ້ວກໍຂາຍເບິດ ແລ້ວກໍຄືເບິດເລີຍ ແຕ່ເອົາມາແກະສະຫຼັກເພີ່ມສີໄມ້ລາຍມືເຂົ້າໄປຊີ້ນີ້ກໍເພີ່ມມູນຄ່າຂຶ້ນຫຼາຍເລີຍ. ໂອ້ ມາທາງນີ້ລະເວີຍ. ເທົ່ານີ້ກໍສົງໄສເປັນໄດ ລູກຄັກບໍ່ທາງນີ້? ຮະ? ເຂົາແບບວ່າ ຂໍເລກສາມໂຕເດີ ຂໍເລກສາມໂຕບໍ່? ໄປ. ບັນຍາກາດພີ່ນ້ອງ ສຸດຍອດເລີຍ. ລູກໆກະໄປແລ້ວ ໄປເອງແລ້ວ ໄປເອງລະ ໃຫຍ່ລະ ໄປທາງພຸ້ນໄປ ລາວນ້ອຍ ເບິດນີ້ລະ. ຈາກໂຊນນັ້ນມາໂຊນທາງນີ້ອີກ ອ້າຍນ້ຳເພິ່ນກໍປົດເກີບ ໂອ້ ເອົາຂຶ້ນຖັນຄັກແນ່ເລີຍ. ໄປ ບ່ອນມ້ຽນເກີບຂຶ້ນແລ້ວ. ໂຊນທາງນີ້ກໍຊິເປັນໂຊນວັດຖຸບູຮານ. ໂຊນວັດຖຸບູຮານທາງ ໂບລານ ບໍ່ແມ່ນບູຮານ ໂບລານ ໂບລານ ພະເກົ່າແກ່ ເຫັນບໍ່ລູກ? ສະໄໝໃດສະໄໝໃດກໍມີ. ຄຳທີ່ວ່ານະພໍ່ຜິດ ລົງວ່າບູຮານ. ສ້າງປີໃດ ສົງໄສ ທີ່ແທ້ໂບລານ ບູຮານ ໂບລານ ປະມານ 4 ປີຫາ 500 ປີກ່ອນ. ຫື? 400 ປີຫາ 500 ປີ. 4 ຫາ 500 ປີ ອົງນີ້. ຫ້ອງໂຖງນີ້ຊິເປັນຫ້ອງທີ່ວ່າເກັບວັດຖຸບູຮານ ເປັນພະພຸດທະຮູບທັງເບິດເລີຍນະ ຕາມຄວາມເຊື່ອຂອງພະພຸດທະສາສະໜາ ສາສະໜາພຸດ ຢູ່ ສປປ ລາວເນາະ ທີ່ສ້າງຂຶ້ນມາດົນສຸດກໍຄື 4 ຫາ 500 ປີ. ເອົາ ເປັນຈັ່ງໃດ ຄຸ້ມບໍ່? ຄຸ້ມ ພື້ນທີ່ເຕັມ. ພື້ນທີ່ຈົນເຕັມບໍ່ຕິລູກ? ຍັງບໍ່ເຕັມດອກ. ເອີ ເປັນໃດ ຄັກບໍ່? ອີ່ພໍ່ພາມາວ່າຊີ້ ຍ່າງຈົນເຈັບຕີນ. ເອີ ມັກຖ່າຍຮູບເນາະ. ແລ້ວອີ່ພໍ່ຊິເອົາບໍ່ກ້ອງ? ເອົາໄດ້ ຫຼືວ່າຢາກເອົາມືຖື? ກ້ອງອີ່ພໍ່ຫະ ໜັກໆຊະ. ກ້ອງອັນນັ້ນກໍໄດ້. ກ້ອງອັນນັ້ນມັນຊິ ພາບມັນຊິຄົມກວ່າແມ່ນບໍ່? ສົງໄສໄດ້ມັກບໍ່ວ່າຊີ້ລູກ? ມັກບໍ່? ມັກຢູ່ ຄັນໄດ້ເລາະອາທິດດຶກກວ່ານີ້. ແມ່ໄດ້ປະທັບໃຈບໍ່? ມັກ ປະທັບໃຈແຮງເນາະ ອະລັງການຂະໜາດເລີຍ. ເຫັນແຕ່ໃນຄລິບເນາະ. ເຫັນແຕ່ໃນຄລິບ. ມາເບິ່ງຕົວຈິງແລ້ວກະ ເສຍດາຍແຕ່ເວລາໜ້ອຍ. ເອົາ ໄອ້ນ້ຳ ບໍ່ຂຶ້ນລູກ. 这个也是木头的。 ເອົາ ພີ່ນ້ອງເອີຍ ກະນີ້ຄືພາບບັນຍາກາດໃນການມາທ່ຽວຫໍພິພິທະພັນສິລະປະລາວເນາະ ກະເສີດມາເລີຍເນາະ ເປັນພາສາອັງກິດ ຫໍພິພິທະພັນສິລະປະລາວເນາະ ເປັນພາສາລາວ ພາສາອັງກິດນີ້ ບ່າວຕຽງຄຳຊິຂຽນຂຶ້ນໃຫ້ Lao Art Museum ເນາະ Lao Art Museum ເປັນພາສາອັງກິດເນາະ ເສີດແລ້ວກະມາຕາມ Google Map ໄດ້ເລີຍ.